ໂຮງຮຽນປາດຖະໜາ ກຽມຈັດງານວິທະຍາສາດຕະຫຼາດນັດປະຈຳປີ 2025 ທ່ຽວໂລກວິທະຍາສາດ ບຸກຕະຫຼາດຈຳປາສັກຢ່າງຍິ່ງໃຫຍ່ ພ້ອມເປີດໂອກາດໃຫ້ກັບນັກຮຽນໂຊຄວາມຄິດສ້າງສັນແບບເຕັມທີ່. ໂຮງຮຽນປາດຖະໜາກຽມຈັດງານບູດວິທະຍາສາດຕະຫຼາດນັດປະຈຳປີ 2025 ຢ່າງເປັນທາງການ, ໂດຍໃນປີນີ້ ພາຍໃນງານຈະມີຄວາມພິເສດ ແລະ ເຕັມໄປດ້ວຍໄອເດຍໃໝ່ໆ ທີ່ຫຼາກຫຼາຍກວ່າທຸກປີທີ່ຜ່ານມາ, ເຊິ່ງເປັນກິດຈະກຳປະຈຳປີຂອງໂຮງຮຽນປາດຖະໜາ ທີ່ເນັ້ນສົ່ງເສີມການຮຽນຮູ້ດ້ານວິທະຍາສາດ, ຄວາມຄິດວິເຄາະ ແລະ ການປະດິດສ້າງຢ່າງເປັນຮູບປະທຳ. ນອກນີ້ຍັງເປັນພື້ນທີ່ໃຫ້ນັກຮຽນໄດ້ຝຶກທັກສະການສື່ສານ, ການເຮັດວຽກເປັນທີມ ແລະ ການບໍລິຫານຈັດການບອດດິງ ຜ່ານຕະຫຼາດນັດຈຳລອງຂອງແຕ່ລະສີ. ສິ່ງທີ່ໂດດເດັ່ນໃນປີ 2025 ນີ້ ຄືການຮ່ວມແຮງຮ່ວມໃຈຂອງຄູອາຈານ ແລະ ນັກຮຽນໃນແຕ່ລະທີມສີ ເພື່ອສ້າງບູດທີ່ມີຄວາມໂດດເດັ່ນ ແລະ ມີເອກະລັກ. ແຕ່ລະສີໂຊຜົນງານວິທະຍາສາດ, ແນວຄິດສ້າງສັນ ແລະ ໂຄງງານປະດິດໃໝ່ໆ ເພື່ອໃຫ້ຜູ້ເຂົ້າຮ່ວມງານໄດ້ຮັບຊົມ. ກິດຈະກຳໃນງານປະກອບມີ ການສະແດງຜົນງານວິທະຍາສາດແບບຈຳລອງ, ບູດອະທິບາຍເຕັກໂນໂລຊີ ແລະ ໂຄງງານປະດິດສ້າງ. ກິດຈະກຳຕະຫຼາດນັດ ຈັດຈຳໜ່າຍສິນຄ້າສ້າງສັນຈາກນັກຮຽນ, ການສະແດງຂອງແຕ່ລະສີ ແລະ ການປະກວດບູດດີເດັ່ນ ແລະ ຈະໄດ້ມີການໂຊດົນຕີຈາກວົງດົນຕີວົງທຳອິດຂອງໂຮງຮຽນປາດຖະໜາເອງ. ງານດັ່ງກ່າວຈະໄດ້ຈັດຂຶ້ນໃນວັນທີ 5 ທັນວາ 2025. ດັ່ງນັ້ນ, ທາງໂຮງຮຽນຈຶ່ງໄດ້ເຊີນຊວນຜູ້ປົກຄອງ ແລະ ປະຊາຊົນຜູ້ສົນໃຈເຂົ້າຮ່ວມຊົມ ແລະ ສາມາດສົ່ງກຳລັງໃຈໃຫ້ກັບນັກຮຽນທຸກຄົນ ໃນວັນງານອັນເປັນໜຶ່ງໃນກິດຈະກຳສຳຄັນທີ່ສຸດຂອງໂຮງຮຽນປະຈຳປີນີ້.